ສະບາຍດີ ສະຫວັດດີອີ່ແມ່. ໂອ້ຍ ພີ່ນ້ອງເອີຍ ມື້ນີ້ກໍຖືວ່າອັບເດດພາບປັດຈຸບັນເນາະພີ່ນ້ອງ ກໍຄືທາງແມ່ດາເນາະ ຖືວ່າອີ່ຫຍັງກໍແມ່ ລັບປູ ລັບປູຢາງມະຕອຍ ມະຕອຍ ອັດສະຟານ ແອດວານ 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 ລັບປູຢາງມະຕອຍ ພີ່ນ້ອງ ທຳຖະໜົນ ທຳຖະໜົນ ແລະທີ່ສຳຄັນຄືເພິ່ນເປັນອັນ ເພິ່ນເອີ້ນວ່າໂຍທານະແມ່ເນາະ ໂຍທາທາງ ບໍລິສັດຍືນຍົງການໂຍທາ ບໍລິສັດຍືນຍົງການໂຍທາ ເພິ່ນໄດ້ເຄີຍຊ່ວຍເຫຼືອພີ່ນ້ອງເຜົ່າຕົວເລືອງມາແລ້ວຄັ້ງໜຶ່ງ ກໍຄືອີ່ຫຍັງກໍແມ່ ຖະໜົນ ຈຳນວນ 5,000 ບາດ ແລ້ວກໍມີແມ່ເຖົ້າບຸ 3,000 ບາດ. ມື້ນີ້ບ່າວນຳກະໄປຮັບເອົາເພິ່ນມາ ແລ້ວກະພ້ອມດ້ວຍບ່າວສັກຈຶກ ບ່າວສັກຈຶກແທ້ ເພິ່ນກໍເອົາຂອງສະບຽງມານີ້ ໂອ້ຍ ພີ່ນ້ອງເອີຍ ນີ້ມີຫຼາຍຢ່າງເນາະ ນີ້ມີຫຼາຍຢ່າງ. ມື້ນີ້ທຳອະໄລກິນແມ່? ເຂົ້າໜຽວທຸລຽນ ເຂົ້າໜຽວທຸລຽນ ອະໄລນະ ເຂົ້າມັນໄກ່ ເຂົ້າມັນໄກ່. ແມ່ເອົາຟັນປອມອອກແລ້ວບໍ່ຫັນຫາເດີ ພີ່ນ້ອງເອີຍ ຄືນນີ້ພວກເຮົາຈະນອນກັນທີ່ນີ້ເນາະ. ໂອ້ ດີໃຈພຸ້ນ ບ່າວສັກຈຶກກໍຢູ່ເທິງພຸ້ນເນາະ. ອ້າຍສົມໃຈ ພົມມະລີ ເພິ່ນກໍມາ ພີ່ນ້ອງເອີຍເນາະ. ນີ້ແມ່ ອັນໄດ້ຍິນ ແມ່ ໄດ້ຍິນຂ່າວວ່າອັນຊິຈົ່ງອັນມະເລັດໄວ້ໃຫ້ຜູ້ລູກປູກບໍ່? ນີ້ພີ່ນ້ອງ ມະເລັດໝາກທຸລຽນ ໃຜກໍໄດ້ ໃຜຈະເອົາໄປປູກກໍເອົາໄປ ພັນພື້ນເມືອງເນາະ ແລ້ວເຮົາຈະເປັນອັນຕົ້ນກ້າເນາະ. ລູກຊິມອີກແດ່ແມ່ ລູກຊິມອີກແດ່. ຢູ່ພຸ້ນແມ່ນຫຍັງແມ່? ມະມ່ວງ ມະມ່ວງນີ້ ມະມ່ວງກໍເອົາໃໝ່ ອັນອີ່ແມ່ເພິ່ນມາແຕ່ ບ້ານໂຄກ ບ້ານໂຄກ ອຸດຕະຣະດິດ ອີ່ແມ່ ລັບແລ ມາຈາກ ບອກລັບແລ ມາຈາກອຸດຕະຣະດິດ ໃນເມືອງ ອຸດຕະຣະດິດ ໃນເມືອງ ຈ້າ ໃນເມືອງ ອັນນີ້ອຳເພີບ້ານໂຄກ ອຳເພີບ້ານໂຄກ. ໂອ້ ມີໄກ່ ມີຫຍັງ ອໍ ເປື້ອນ ອະລ່ອຍມາກເລີຍ ເອົາຄຳນາຍງົງເລີຍ. ໂອ້ ຂໍໂທດແມ່ ໂອ້ ແຊບຫຼາຍແມ່. ມີພັນທຳມະດາ ພັນທຳມະດາບໍ່? ແຕ່ມັນກໍແຊບເນາະ ເພິ່ນມີພັນອັນລັບແລ ຫຼົງລັບແລ ຫຼົງລັບແລ ຫຼົງລິນລັບແລເນາະ ຂຶ້ນຊື່ຂອງປະເທດໄທ. ໂອ້ ໂລລະ 400 ກວ່າບາດພີ່ນ້ອງເອີຍ. ແຕ່ບ່າວນຳກັບສາວນົກໄດ້ຮັບຜູ້ລະໜ່ວຍພີ່ນ້ອງ ເອົາໄວ້ຢູ່ໃນເຮືອນລຽບຮ້ອຍ ເອົາໄວ້ ດຽວມັນສຸກແລ້ວກໍຈະເອົາມາກິນກັນພີ່ນ້ອງເອີຍ. ສຸກແລ້ວກໍຣີວິວອີກ. ເອົາ ແບບພັນໂຕນັ້ນນີ້ປູກງ່າຍບໍ່ແມ່? ປູກງ່າຍ ງ່າຍ ແນວພື້ນເມືອງນະ ປູກງ່າຍ. ອັນນີ້ປູກຖິ້ມປູກຂວ້າງກໍໄດ້ກິນແລ້ວ ອັນນີ້ນະ ອັນນີ້ນະ ປູກໄວ້ຢ່າງນີ້ ສະພາບອາກາດແບບເນີ້ຍ ມັນຊອບ ໄອ້ ຊື້ນໆ. ສະຫຼຸບກໍຈະເອົາແບບນີ້ໄປປູກບໍ່ແມ່? ແລ້ວເຮົາກໍເອົາຍອດ ໄອ້ພັນທີ່ເຮົາຕ້ອງການນະ ໄປສຽບຕໍ່ ສຽບແລ້ວກໍ ເອົາພັນດີໄປສຽບໃສ່ ແລ້ວກໍບໍ່ຖ້າໃສ່ປຸ໋ຍໃສ່ຫຍັງເລີຍແມ່? ບໍ່ ອັນນີ້ບໍ່ຕ້ອງໃສ່ປຸ໋ຍຫຍັງຫຼອກ. ບໍ່ ຫຼັງຈາກເຮົາສຽບຍອດນະ ໃສ່ກໍໄດ້ ໃສ່ກໍໄດ້. ໂອ້ ຖ້າຢາກກິນໃບກໍ ຊັ້ນນີ້ດຽວ ປ້າ ເຮັດແນວໃດວະ ເບິ່ງຊິໄດ້ ອັນນີ້ໄປເພາະ ຫຼັງຈາກເພາະໄດ້ແລ້ວ ລູກຊິແລ່ນໄປຫາຢູ່ອັນບ້ານໂຄກເດີ. ໄປເອົາຍອດ ເອົາຍອດມາສຽບເລີຍ ຫຼືວ່າເອົາເບ້ຍນີ້ໄປສຽບພຸ້ນເລີຍບໍ່? ໄມ່ໄດ້ ຕ້ອງເອົາຍອດທີ່ນູ່ນມາສຽບທີ່ນີ້. ອໍ ອັນນີ້ເອົາແບບ ແມ່ ໂອ້ ພໍດີເລີຍ ລູກຈະເພາະໄວ້ແມ່. ຖ້າຈະໄປສຽບຍອດກໍເອົາຕົ້ນນີ້ແຫຼະ. ຕົວເອງຈະປູກຕົງໄຫນ ໃຫ້ຕົວເອງເອົາລົງຕົງນັ້ນເລີຍກໍໄດ້. ດຽວໃຫ້ຕົ້ນມັນແຂງແຮງ ດຽວຈະເອົາຍອດມາໃຫ້ ເອົາມາໃຫ້ເຖິງທີ່ນີ້ເລີຍ. ຂອບຄຸນຫຼາຍໆຄັບແມ່. ຈະເອົາພັນໄຫນ ໝອນທອງ ຫຼົງ ຈະເອົາຍອດມາໃຫ້ທີ່ນີ້ເລີຍ. ຄັບແມ່. ເອົາໃຫ້ຕົ້ນນີ້ມັນງອກໃຫ້ສົມບູນ. ຄັບ ຄັບແມ່. ມີດເລັກ ມີໄໝ ມີມີດເລັກ ໄປຫາມີດ ຄັບແມ່. ມີດແມ່ເອົາມານະ ເອົາມາໄໝ? ພີ່ນ້ອງເອີຍເນາະ ໂອ້ຍ ດີໃຈເນາະ ກໍຖືວ່າມື້ນີ້ມີທັງ FC ທາງຝັ່ງໄທ ບ່າວບຸນນຳກໍໄປຮັບເອົາມາ. ມື້ນີ້ເຮົາກໍຈະໄດ້ນອນ ນະ ທີ່ນີ້ກັນແນ່. ໄປເບິ່ງກຽມ ເຮົາໄປຄົ້ນເບ້ຍໄວ້ໄປ ຄົ້ນເບ້ຍໄວ້. ເອົ້າ ອັນນັ້ນບໍ່ແມ່ນໄອ້ນູນເນີ? ບໍ່ ຮະ? ເອົ້າ ໄອ້ຄູນ ເທີໄອ້ຄູນ ເບິ່ງ ກຽມໄປເອົາອັນນັ້ນກ່ອນ. ແຊບເນາະ ບໍ່ເຄີຍກິນຈັກເທື່ອທຸລຽນນະ. ໂອ້ ໄອ້ເຟືອງບໍ່ເຄີຍກິນຈັກເທື່ອ. ເກີດມາທ້ອງແມ່ຫາກິນເທື່ອດຽວ ຫາກໍກິນເທື່ອດຽວເດີ. ນີ້ ສຸດຍອດເນາະ. ບັດນີ້ເຮົາແກ່ນໄປປູກ ຊິພາປູກເດີ. ປູກກິນໝາກທຸລຽນເຮົານີ້ແຫຼະ ແຊບກວ່າໝາກ ບໍ່ໄດ້ເຮົາໄປຂີ່ວຽກ ຂີ່ວຽກເຮົາແທ້. ຕັ້ງ ໃຫຍ່ຕັ້ງມານີ້. ໂອ້ ພຸ້ນນະ. ຖາມເອົາເບຍມາ ເກັບໄວ້ໃສ່ກະເບຍ. ເບຍນີ້ ປ້າເນາະ ເຂົາຍັງເອົາມາມື້ນີ້ບໍ່? ກະມາມື້ 25 ລັງ ເອົາຂຶ້ນລົດມື້ກີ້. ໄວ້ໝໍບໍ່? ເບິ່ງເຮົາ ມື້ແລງກໍເອົາຄົນນອນເຝົ້າ. ມີແຕ່ເຮົານອນເຝົ້າແລ້ວຊັ້ນນະ. ເບິ່ງ ຊັ້ນແນ່ ເອົາແນວນີ້ຊະ ເຮົາກໍຈະຖອຍແລ້ວໄປໄວ້ກອງລາອີຕິກ ແມ່ນບໍ່? ແມ່ນໆ ຫຼືເອົາແນວໃດ ເຮົາກໍຈະໄດ້ຍ້າຍມານີ້ ເຮົາຈະໄວ້ນີ້ບໍ່? ເພາະວ່າເອົາໄວ້ນີ້ຊະ ເນາະ ແນວໃດກໍຈະຂົນນີ້ເນາະ ເອົາໄວ້ນັ້ນ ນັ້ນ ແລ້ວກໍນອນເຝົ້າເດີ. ເອີ ແນ່ ເອົາໄວ້ທາງກາງເລີຍ. ໂອ້ ບໍ່ໄດ້ ແນວໃດກໍຈະໄດ້ເຄື່ອນ ເອົາແບບມັນບໍ່ໄດ້ເຄື່ອນເລີຍນະ. ເພາະວ່າເອົາໄວ້ຫັ້ນນະ ເອີ ຂຶ້ນມາເຮົາເອົາຄົນມານອນ ອ້າວ ມື້ຄ່ຳແລ້ວເອົາຄົນມານອນເຝົ້າ. ໂອ້ຍ ຄືເນາະ ຄັນອ້າຍມີບຸນແລ້ວຝົນມັນຈະຊິຕົກເນາະ. ໂອ້ຍ ຄື ສາທຸເດີ ສາທຸເດີ ສາທຸເດີ. ອັນນີ້ຖືວ່າທາງເມືອງເຮົາມາຈັດເນາະ ພີ່ນ້ອງເນາະ ມາຈັດພິທີໃຫ້ມື້ຊ່ວຍນີ້. ສຳບາຍດີແມ່ຄ້າຄົນສວຍ. ມື້ນີ້ໄດ້ກິນເບຍນຳແມ່ຄ້າຄົນສວຍແລ້ວເດີ. ແນ່ ພີ່ນ້ອງເອີຍເນາະ ເມື່ອເຮົາຂົນໄວ້ແບບໃດ? ໄວ້ແບບນັ້ນເລີຍເນາະ ໃຫ້ມັນ ບໍ່ໃຫ້ມັນໄດ້ຂົນເລີຍ ເພາະບັດນັ້ນເຮົາແລ້ວພິທີເຮົາກໍຂົນເຂົ້າພຸ້ນເລີຍ. ແລ້ວຄ້າງຫັ້ນເຮົາເອົາບັດມາປົກກໍໄດ້. ນັ້ນແຫຼະ ນີ້ ອັນນີ້ເປັນເບຍ ເປັນເບຍຈຳນວນ 25 ລັງ ຍັງອີກ 25 ລັງເນາະ ພີ່ນ້ອງເນາະ. ກໍຖືວ່າບໍ່ໄປກອງໃຫ້ເດີ ຫ້າມບໍ່ໃຫ້ຜູ້ໃດຈົກເດີ ນຳເດີ ເຮົາເອົາໄວ້ເປັນ ໄວ້ໃສ່ໂຕະປະທານເດີ. ນີ້ ເບິ່ງເຮຍ ເຮົາເອົາໄວ້ເນີແບບຢ້ານຝົນບໍ່ຕົກ. ເອີ ໄວ້ທາງກາງ ເອີ ໄວ້ທາງຫຼັງເລີຍ. ນີ້ໆໆ ສ່ຽວ ນີ້ ເປັນຫຍັງຕິສ່ຽວ? ຫຶ? ຝົນບໍ່ເປັນຫຍັງຕິ? ບໍ່ ເອົາໄວ້ທາງຫຼັງເລີຍສ່ຽວ ນີ້ ເພາະຢ້ານມັນເປື້ອນນະ. ນີ້ ເອີ ເອົາໄວ້ນີ້ແຫຼະ ລຽນມານີ້ເລີຍ ລຽນມານີ້ແຫຼະ. ເອີ ນີ້ ໂອ້ ໂທ້ໆໆ ເອີ ເອົາຍ່ອງນີ້ເລີຍກໍໄດ້ ຍ່ອງໂຕະນີ້ກໍໄດ້. ເອີ ນ້ຳແລ້ວຍ່ອງໂຕະຫັ້ນ. ເອີ ມື້ຄ່ຳນີ້ມີຄົນນອນເຝົ້າເດ້ນີ້ນະ. ມື້ນັ້ນຄົນນອນເຝົ້າແລ້ວລັກແກະກິນໝົດຊະ. ນີ້ພີ່ນ້ອງເອີຍເນາະ. ເອີ ໂທ້ໆໆໆ ໂອ້ ຄັກໆໆໆ ພີ່ນ້ອງ. ນີ້ຕັ້ງຫັ້ນກະ ໂອ້ ຕັ້ງບໍ່ໄດ້ເອົາມາໃສ່ເປັນດອກໄມ້ນັ້ນນີ້ເລີຍພີ່ນ້ອງເອີຍ. ໂອ້ ຕົບແຕ່ງ ອັນນີ້ກໍເປັນທາງເມືອງເຮົາເນາະ ລົງມາ ບໍ່ຄິດບໍ່ຝັນວ່າຊິມາຮອດມື້ນີ້ເນາະ. ເຮົາກໍສູ້ຊົນຈົນມາຮອດຈຸດນີ້ ດີໃຈ ດີໃຈກັບທຸກຄົນທີ່ມີສ່ວນຮ່ວມນຳກັນ. ເບຍນີ້ 50 ລັງ ຕອນນີ້ເຮົາເອົາມາ 25 ກ່ອນ. ນີ້ ດີໃຈພີ່ນ້ອງ ມີ FC ທາງຝັ່ງໄທເຮົາມາຢາມມື້ນີ້ເນາະ. ດີໃຈ ດີໃຈ. ອັນນີ້ອັບເດດເດີພີ່ນ້ອງເດີ ອັບເດດເນາະ ອັບເດດງານທີ່ບ່າວບຸນນຳຈະໄດ້ ເພາະວ່າ ໂອ້ ບໍ່ມີເວລາເອົາລົງຄລິບເລີຍພີ່ນ້ອງເອີຍ. ສ່ວນບ່າວຕຽງທອງນັ້ນກໍກຳລັງເດີນທາງມາແລ້ວເນາະ ພ້ອມດ້ວຍທີມງານບ່າວບຸນນີ້ ເພິ່ນກໍກຳລັງເດີນທາງມາແລ້ວ. ບ່າວບຸນນຳກໍລົງ ສົ່ງໂລເຄຊັນໃຫ້ແລ້ວເນາະ. ຄືນນີ້ໜ້າຈະມາຮອດນະຄອນຫຼວງພະບາງ ວຽງຈັນເນາະ. ໂອ້ ເອົາເທື່ອລະອັນນ້ອງ ສອງອັນມັນໜັກໂພດ. ບໍ່ໄດ້ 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 ຢ່າແພງແຮງ. ມູນຄ່າທີ່ເພິ່ນເອົາຂຶ້ນມາສົ່ງນີ້ຈຳນວນ 33 ລ້ານກີບ ພີ່ນ້ອງເອີຍເນາະ. ເພິ່ນຈະມາຊ່ວຍທາງລາວເໜືອເຮົາ ພີ່ນ້ອງເນາະ. ນີ້ ຄົນມາ ພີ່ນ້ອງເອີຍເນາະ. ຫ້ອງນ້ຳນີ້ ສ່ຽວ ເຮົາເຊັດຢາແນວ ເຮົາເອົາຫຍັງເຊັດຫວາ? ຢາແນວນະ ເອີ ມັນແຫ້ງແລ້ວຕິ. ແຫ້ງແລ້ວເຮົາເອົາຫຍັງເຊັດ? ເຮົາຈຸ່ມນ້ຳເຊັດເນາະ. ມັນແຫ້ງແລ້ວເຊັດບໍ່ອອກ ມີແຕ່ເອົາຊອກນັ້ນຊອກ ຊອກນີ້ນະ. ເອີ ເຂົາເຈົ້າວ່າ ເຂົາເຈົ້າວ່າເຊັດເອົາກໍໄດ້. ເອີ ກໍວ່າແຫຼະ. ໂອ້ ອ້າຍເອເທນເຮົາ. ອ້າຍເອເທນ ນີ້ ສະບາຍດີເນາະ. ເອີ ສະບາຍດີ. ໂອ້ ມີຜູ້ຊ່ວຍເນາະ. ຈົດບິນໄວ້ດີໆເດີ. ເສັດງານແລ້ວຄ່ອຍໂອນກໍໄດ້ຕິ? ໄດ້ ນຳກ່ອນມື້ອື່ນເອົາເດີ. ໄດ້ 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 ມາໄດ໋ ມາຫຼິ້ນນຳໄດ້ໄດ໋. ເອີ ມາແລ້ວຫວາ? ບໍ່ມານີ້ລົບເບຍເຄິ່ງໜຶ່ງ. ມື້ອື່ນຄ່ອຍເອົາມາກໍໄດ້ ປະມານ 10 ໂມງ 11 ໂມງ. ເອົານຳກ່ອນມາກ່ອນ. ເປັນໝໍ້ຫຸງເຂົ້າຈະໄດ້ມາໝົດແລ້ວນີ້. ຫຶ? ເອົາໝໍ້ໜຶ້ງເຂົ້ານະ. ເຈົ້າ ຍັງຢູ່ ຊິເປັນຄືມື້ນັ້ນໃຫ້ຄົນໄປໂລະໝົດບ້ານ. ເອີ ເນາະ ໄປຫາຕື່ມໜ້ອຍ ໄດ້ເອົາມາໄວ້ມື້ອື່ນເຂົາລຸກໜຶ່ງ. ໂດຍ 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 ເບິ່ງຊິໃຫ້ອັນນັ້ນ ໃຫ້ແມ່ຫວ່ານ ບອກແມ່ຫວ່ານ ແມ່ຫວ່ານ. ເອີ ແມ່ນໆ ຊິບອກແມ່ຫວ່ານມາໃຫ້. ເອົາໜຶ້ງຕອນເຊົ້າກໍໄດ້ເນາະ ໜຶ້ງຕອນເຊົ້າ. ຈັກໂມງ? ກິນເຂົ້ານີ້ 11 ໂມງເຄິ່ງ. ເຮົາໜຶ້ງ 5 ໂມງ 6 ໂມງ ປົກກະຕິເຮົາໜຶ້ງຫັ້ນແຫຼະ. ນັ້ນແຫຼະ. ມື້ອື່ນນີ້ບາງເທື່ອຈະໄດ້ປິດເສັ້ນທາງນີ້ເດ້. ປິດ ເຮົາກໍຈະທ່ຽວພຸ້ນ ທ່ຽວພຸ້ນ ເພາະວ່າເອົາດົນຕີມາໄວ້ນີ້ ເຂົ້ານີ້ເລີຍ. ຫຼືວ່າແບບວ່າເນາະ ແມ່ນບໍ່ນີ້? ມື້ແລງມີຄົນ ຜູ້ໃດຊິນອນເຝົ້ານີ້? ເອົາຜ້າຫົ່ມຜ້າເສື່ອມານອນເຝົ້າ. ອັນເຄີຍໄລ່ເສຍສະຫຼະກໍໄດ້ຕິ? ແບບງານດອງ ອັນຫຍັງເສຍສະຫຼະຫານ້ອງ? ລຽບຮ້ອຍ. ເອີ ອັນນີ້ແຫຼະ ເບິ່ງ ມາທຸກຄົນ ພາກັນເອົາໄປໄວ້ບ່ອນ ໄປອັນນັ້ນເລີຍຊະ. ເອີ ນີ້ເອົາໄປບ່ອນອັນເຂົາເຈົ້າຄົວກິນ. ເອົາໄປມັນຊິບໍ່ພໍເດ້ ເຂົາຂີ້ດິນຫັ້ນ ໜັກເສີໂຕະເລີຍກໍ. ເບິ່ງ ເຊັດຊູຍ້ອງໄວ້ນີ້ກໍໄດ້ຊະ. ມີແຕ່ເອົາໂຕແພັກອາຫານນີ້ແຫຼະໄປ. ໄປຈັດການປັບໆແລ້ວ. ນ້ອງເນາະ. ໂດຍ ໂດຍ ໂດຍ. ບັດອັນໂຕເບຍນີ້ ເອົາເຂົ້ານຳເລີຍເດີ ເຂົ້າບິນດຽວກັນເລີຍ. ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ. ນີ້ເນາະ ພີ່ນ້ອງເນາະ. ແນວນັ້ນແຫຼະ ໄປພັກຜ່ອນບັດນີ້. ໄປພັກຜ່ອນ. ໂອ້ຍ ເອົາໂຕະໄປຊະບັດນີ້ ເອົາບ້ານກ່ອນ. ຢ່າ ຜູ້ໃຫຍ່ບອກ ຜູ້ໃຫຍ່ບອກໃຫ້ຍ້າຍ ຍ້າຍມື້ອື່ນຍັງຊິເກັບເສີ. ໂອ້ ມື້ອື່ນຈະໄປໃໝ່. ເບິ່ງຢ່າ ເນາະ ຊິ ເຂົາວ່າຊາຍໜຸ່ມເຂົາຈະມາຈັດມື້ອື່ນ ອັນນີ້ເຂົາບໍ່ໄດ້ເຮັດຫຍັງ. ເບິ່ງ ເຮັດປານນີ້ກໍໄດ້ເນາະ. ບັດນັ້ນຄ່ອຍມ້ຽນເອົາເນາະ ວ່າເຮົາ ມັນຄືວ່າແນວນັ້ນກໍຈະໄດ້ເຄື່ອນຍ້າຍ ອັນນີ້ຄືເກົ່າ. ສຳລັບເປັນຫຍັງດອກ. ນີ້ໄປທ່ຽວຫ້ອງນ້ຳມາກ່ອນ. ເອີ ແມ່ນແຫຼະ ໄປເຊັດຫ້ອງນ້ຳໄປ ໄປເຊັດຫ້ອງນ້ຳ. ມາ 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 ເຊັດເລື່ອງຫ້ອງນ້ຳນີ້ບັດນີ້ນະ. ເຊັດເລື່ອງຫ້ອງນ້ຳນີ້ແນ່ນອນເດີ ຫ້ອງນ້ຳນີ້ເນາະ. ອັນນີ້ກໍຈະເປັນຮູບແບບທີ່ວ່າເຮົາເຂົ້າປະຊຸມເດ້ນີ້ນະ. ຈະເປີດພິທີຫຍັງຕ່າງ ມອບຮັບຫຍັງຕ່າງ. ຫຼັງຈາກເລີກການມອບຮັບແລ້ວ ເຮົາກໍຈະມາແຍກອອກບັດນີ້ ແຍກອອກເລີຍ ໃຫ້ເປັນໂຕໃຜໂຕມັນບັດນີ້. ໂຕໃຜໂຕມັນ ແນວນັ້ນເດ້ພີ່ນ້ອງເອີຍເນາະ. ຄ່ອຍວ່າກັນຕອນຕໍ່ໄປເນາະ. ເອີ ແບັດກໍໝົດແລ້ວ. ມາ ພາກັນມາເຊັດອັນຫ້ອງນ້ຳພີ້ບັດນີ້. ເອົາເກີບຫຼືເອົາໄປຫຍັງ? ເອົາ ປາເນາະ ເຂົ້າມີຢາ ຈັກ ເອົາເກີບ ເອົາເກີບກໍໄດ້ ແຕ່ວ່າແປັດໆໆ ແລ້ວບັດຫຼັງຈາກວ່າເຮັດແລ້ວແຫ້ງ ບໍ່ ເອົາມາລະມັນມີນ້ຳຢາກໍເຊັດອອກ. ປາເນາະ ບໍ່ໄດ້ ຢ່າເຮົາ ປາເນາະ ຊິເອົາຫຍັງເຊັດ? ເອົາບູລົດໄຖບໍ່ໄດ້ບໍ່ສ່ຽວ? ຂີ້ໄລ່ໂພດເຮັດແນວນີ້ນະ. ເອົາແປ້ງມັນອອກກ່ອນບໍ່ອ້າຍ? ຫື? ເອີ ເອົາແປ້ງຫັ້ນນະ ມາລອງດູ. ເອົານ້ຳຫົດເດີ ນ້ຳຫົດ ແລ້ວກໍ ຫຼືວ່າເອົາອັນນັ້ນກໍໄດ້ ເຂົາວ່ານະ ເອົາຫຍັງກໍເຊັດນະ ເອົາຈຸ່ມນ້ຳເຊັດນະ. ເອົາແປ້ງມາຫົກເບິ່ງ. ແຕ່ວ່າໂຕນີ້ມັນກ້ອນໃຫຍ່ ມັນບໍ່ມີອັນຊອກ ມັນກໍອອກຢູ່. ນັ້ນໆເນາະ ພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ນ້ອງອ້າຍເອົາແປ້ງມາຫົດລົງເບິ່ງເນາະ.